ມາ ມາ ຊິພາພີ່ນ້ອງເລາະເບິ່ງສວນກ່ອນ. ເພິ່ນລົງຜັກບົ້ງ ຝົນຕົກອີກແລ້ວນີ້ພີ່ນ້ອງນະ. ເຂົ້າໄປເບິ່ງເພິ່ນເຮັດ ແມ່ບ້ານເພິ່ນເຮັດຜັກບົ້ງ. ອັນນີ້ທາງເຂົ້າເດີນີ້ ອັນນີ້ທາງເຂົ້າມາແຕ່ບ່ອນເຮືອນເຈົ້າແຂວງເກົ່າ ແຂວງຄຳມ່ວນເກົ່າເນາະ ເຂົ້າມາໃນສວນ. ອັນນີ້ຫ່ານກໍສາມສີ່ໂຕພີ່ນ້ອງ ຫ່ານ. ໄປເບິ່ງ ພາພີ່ພານ້ອງພາໄປເບິ່ງ. ຝົນຕົກແລ້ວເພິ່ນລົງຜັກບົ້ງຜັກຊີຫຼາຍ ເຂົ້າໄປເບິ່ງ. ບ່າວແປງພາພີ່ພານ້ອງເຂົ້າໄປເບິ່ງກ່ອນ. ຝົນກໍຕົກຕະຫຼອດພີ່ນ້ອງ ໂອ້ຍ. ນີ້ ໂຕນີ້ກໍແມ່ນໝົດນີ້ ເດີ່ນຫຍ້ານີ້ຊິລົງນະ. ຫຍ້າອັນນີ້ລະແມ່ນຫຍ້າບ່ອນອັນ ນວນ ນານຜັກ ອັນໝາກຖົ່ວເກົ່າ. ໄປເບິ່ງເພິ່ນເຮັດກ່ອນ. ຝົນຕົກກໍບໍ່ຢ່າບໍ່ເຊົາເນາະ ກໍຍ້ອນເງິນຄຳພີ່ນ້ອງ ຍ້ອນຢາກໄດ້ເງິນໄດ້ຄຳເພິ່ນ. ກ້ອງນີ້ມັນບໍ່ຢາກແຈ້ງປານໃດພີ່ນ້ອງ. ນີ້ເຂົາເຈົ້າເຮັດຢູ່. ຝົນຕົກກໍບໍ່ຢ່າບໍ່ເຊົາ ບຸກ ເຂົາເຈົ້າກໍໄດ້ ແຕ່ວ່າຝົນຢຸດແລ້ວແມ່ນເຂົາເຈົ້າຊິເຮັດ. ໂອ້ ຜັກດຽວນີ້ນີ້ໄດ້ຂາຍດີ ທີ່ແຕ່ບໍ່ມີພີ່ນ້ອງ. ວານນີ້ເພິ່ນກໍໄດ້ ເພິ່ນຂາຍລົກສາມສີ່ນານນີ້ ໄດ້ຫຼາຍເຕີບເດ້ພີ່ນ້ອງເອີຍ. ເງິນ 2-3 ລ້ານພຸ້ນເດ້ ໄລ່ທັງທຶນທັງກຳໄລທັງຄ່າອັນນັ້ນອັນນີ້ ຫົວມືເອົາ. ປີຊິມາລະດຳນາໃສ່ລອງເບິ່ງ. ໂຕນີ້ລະເບ້ຍຢາງພີ່ນ້ອງ ເບ້ຍຢາງໂຕນີ້. ໂຕນີ້ເບ້ຍຢາງ ເບ້ຍຢາງມັນຫາ ໂອ້ ໄມ້ນີ້ກໍໄດ້ຢາກລົ້ມ. ມື້ໃດຈັກເຊົາເດ້ ພາຍຸຊິມາອີກເດ້ ພາຍຸ. ຮ້ານເຈົ້າເກືອແລ້ວບໍ່? ນົກກັງແກໄດ້ໄປທາງໃດ ຄືບໍ່ເຫັນມື້ນີ້? ຊິພາໄປເບິ່ງອັນໜອງປາກ່ອນພີ່ນ້ອງ ໃຫ້ພີ່ນ້ອງໄປເບິ່ງໜອງປາກ່ອນ. ສວນເພິ່ນນີ້ກວ້າງນະ ສວນເພິ່ນ. ເບິ່ງສວນປາ ໜອງປາກ່ອນ. ສວນນີ້ກວ້າງເຕີບພີ່ນ້ອງ ໜອງປາກໍມີ. ຊິເລາະເບິ່ງ ພາພີ່ພານ້ອງເລາະເບິ່ງໝົດໜອງປາ ໄປເບິ່ງ. ເລາະເບິ່ງໜອງປາກ່ອນ. ປາເຂົາເຈົ້າອອກໝົດແລ້ວບໍ່ຈັກ. ບ່າວແປງຊິເຮັດແບບບໍ່ໄດ້ຕັດກິບເລີຍເດີ. ກ້ອງໂຕນີ້ມັນກໍບໍ່ແຈ້ງ ແຕ່ວ່າມັນໂອໂຕ້ເລີຍເນາະ ບໍ່ໄດ້ຕັດກິບເລີຍພີ່ນ້ອງ. ຖ່າຍພີ່ນ້ອງເບິ່ງ ສວນນີ້ແຫຼະສວນພີ່ນ້ອງ ບໍ່ແມ່ນສວນບ່າວແປງດອກພີ່ນ້ອງ. ເດ້ ໜອງປາກໍໄດ້. ອັນນີ້ສະຖານທີ່ເຂົາເຈົ້ານອນປະຈຳຢູ່ນີ້ ນອນຢູ່ນີ້ເລີຍ ເຂົາເຈົ້ານອນຢູ່ນີ້ເລີຍເນາະ. ມີລະບົບກັນສັ່ນຢູ່ ແຕ່ວ່າພາບບໍ່ຢາກແຈ້ງ ມັນເປັນກ້ອງມືສອງພີ່ນ້ອງ. ແຕ່ວ່າເຮັດມັນເປັນມື້ໜຶ່ງນີ້ຢ້ານໂອເຄຂະໜາດ ພາບນະ. ອັນນີ້ເປັນມືສອງ ຢ້ານມັນບໍ່ແມ່ນຈໍເດີມຫັ້ນນະ. ປານີ້ກໍຍັງຢູ່ບໍ່ຫຼາຍ ມັນໄປໝົດແລ້ວພີ່ນ້ອງ. ຂົວນີ້ໄດ້ລະມັດລະວັງໃນຂົວໄມ້ນີ້. ເດ້ ນ້ອງປາກໍໄດ້. ບໍລິເວນສວນກະນີ້ແຫຼະ ນ້ອງປາກໍໄດ້. ສູ້ແສງບໍ່ໄດ້ປານໃດ ກ້ອງນີ້ເລິກເດ້ນີ້ພີ່ນ້ອງ ເດືອນ 5 ບໍ່ແຫ້ງເດ້. ປາມັນຊິລົງນີ້ໝົດ ປານະ. ກວ້າງນີ້ບໍ່ເວົ້າພີ່ນ້ອງ ກວ້າງນີ້ບໍ່ເວົ້ານະ. ຂ້ອຍສະອອນດອກບົວນີ້ນະພີ່ນ້ອງ ດອກບົວນີ້ ດອກບົວຂີ້ແບ້ງາມໆ ພີ່ນ້ອງ. ກັນໄວ້ກໍບໍ່ຢູ່ ຍາມເພິ່ນລົງລະ ລົງນີ້ແຫຼະປານີ້. ມາຮົ້ວມາສວນກໍສ່ຳນີ້ແຫຼະພີ່ນ້ອງ. ເປັດເຂົາເຈົ້າເອົາໜີໝົດແລ້ວບໍ ເປັດໄກ່ເພິ່ນກໍລ້ຽງຫຼາຍ. ຄວາມຈິງແລ້ວເພິ່ນຢາກໃຫ້ບ່າວແປງມາຢູ່ນີ້ເນາະ ບ່າວແປງຍັງຄາວຽກ ມານອນປະຈຳຢູ່ສວນນີ້ ໃຫ້ປູກຢູ່ປູກກິນໂລດ. ແຕ່ວ່າຂ້ອຍນີ້ບໍ່ໄດ້ມີເວລານີ້. ອັນນີ້ລະເຂົ້ານົກເຂົາ ອັນນີ້ເພິ່ນເອີ້ນ ອັນນີ້ໜອງປາ ໂຕນີ້ລະປາທຳມະຊາດ. ຖ້າວ່າເດືອນ 4 ເດືອນ 5 ລະເຮົານ້ຳລົງເນາະ ກ່ຽວເຂົ້າແລ້ວລະມາເອົາໄປກິນ ໂອ້ຍ ຫຼາຍປາມາຢູ່ນີ້. ພຸ້ ເປັດຢູ່ເຈນັ້ນເນາະ ພຸ້ ໄປພຸ້ນ. ເປັດມັນຢູ່ເຈນັ້ນ ຕອບແສງແດດມັນກໍຍຸບເຂົ້າລະກ້ອງນະ. ຫາເງິນກ່ອນພີ່ນ້ອງ ຫາເງິນ ບ່າວແປງຈະໄດ້ຊື້ກ້ອງໂຕມັນມີດີໆ ຄຸນນະພາບເນາະ. ອັນນີ້ໃຊ້ໂທລະສັບຖ່າຍເດີ ບ່າວແປງໃຊ້ໂທລະສັບຖ່າຍ. ນີ້ແມ່ນໝົດລະເຄືອສະນີ້ພີ່ນ້ອງ. ແຕ່ວ່າບໍ່ມີໃຜລົງໄດ້ແລ້ວ ດຽວນີ້ຮືເນາະ. ໂອ້ ກວ້າງເຕີບຢູ່ເດ້ພີ່ນ້ອງເອີຍ. ເຫັດ ອັນນີ້ເຫັດກັບແກ້ນີ້ ຜູ້ກິນໄດ້ນີ້ຄັກໄດ໋ນີ້ພີ່ນ້ອງ. ຜູ້ມັກກິນໄດ້ລະເຫັດກັບແກ້. ເຫັດກັບແກ້ ຍາມຮ້ອນມາຢູ່ຕົ້ນຮົ່ມໄມ້ນີ້ ພຸ້ນ ເຂົາເຈົ້າເຮັດສວນແລ້ວຢູ່ພຸ້ນ. ຍາມຮ້ອນມາຢູ່ຮົ່ມໄມ້ນີ້ຄັກແລ້ວ ມັນເຢັນ. ຄລິບນີ້ກໍພໍປະມານນັ້ນແຫຼະພີ່ນ້ອງ ເພາະວ່າອອກມາສວນແລ້ວເລີຍໄດ້ຖ່າຍໃຫ້ເບິ່ງເນາະ ອົດຖ່າຍບໍ່ໄດ້. ອອກມາສວນແລ້ວເລີຍຣີວິວໃຫ້ກັນເບິ່ງ ໃຫ້ພີ່ໃຫ້ນ້ອງເບິ່ງ ຜູ້ຕິດຕາມເກົ່າຕິດຕາມໃໝ່ເນາະ. ວິດີໂອນີ້ກໍຂໍປິດລົງສ່ຳນີ້ເນາະພີ່ນ້ອງເນາະ. ຂໍໂທດຂໍອະໄພເດີ ຖ້າວ່າມັນບໍ່ມີຄອນເທັນແມ່ນຫຍັງກໍໄດ້ເນາະ ເພາະວ່າໄດ້ຖ່າຍຊີວິດປະຈຳວັນໃນໝູ່ບ້ານນີ້ແຫຼະໃຫ້ເບິ່ງເນາະ. ເອົາ ໄປກ່ອນພີ່ນ້ອງ.